ມື້ນີ້ເດີ ມື້ອື່ນ ມື້ອື່ນກໍ ເອີຍ ເຮັດໃຫ້ແດ່ມື້ນີ້ນະ. ມື້ນີ້ມີນ້ຳແລ້ວ. ຫຳນ້ອຍ ຫຳນ້ອຍຫຼິ້ນລົດເນາະ ຈັ່ງວ່າສຽງວິວໆໆຢູ່. ບໍ່ ນັ້ນບໍ່ລະ ໄດ້ຍິນຂ່າວວ່າພໍ່ບໍ່ໄດ້ຢູ່ບໍ່? ພໍ່ບໍ່ໄດ້ຢູ່ນຳແມ່. ແມ່ນ. ນີ້ຄືຫົວແຕ່ຕ້ອຍ. ເຮືອນຢູ່ໃສລະ? ໂອ້ ພົບຜູ້ສາວແລ້ວທ່ານຜູ້ຊົມ. ເດີນທາງເຂົ້າສູ່ບ້ານທາດ ກໍໄດ້ມາພົບສາວບ້ານທາດທ່ານຜູ້ຊົມເນາະ ເມືອງຍົມມະລາດ. ສະປັບລົດດັງແຮງເລີຍ ບໍ່ລອດແລ້ວ. ວ້າວ ສະບາຍດີ ສະບາຍດີທ່ານຜູ້ຊົມ. ສະພາບໜ້າຕາຕາກແດດ. ຕອນນີ້ເດີນທາງເຂົ້າສູ່ໝູ່ບ້ານຊົນນະບົດ ບ້ານທາດ ເມືອງຍົມມະລາດ ແຂວງຄຳມ່ວນ ທ່ານຜູ້ຊົມ. ມາພົບກັບນ້ອງໆໃນຊົນນະບົດ. ຊື່ຕິງ. ຕິງ ຕິງຫຼືຕິງ? ຕຽງ. ຕິງຫຼືຕຽງ? ເອີ ຕຽງ ພີ່ຕຽງອະ ພີ່ຕຽງອະ. ຕິງຫຼືຕິງ? ນ້ອງນັ້ນເດ ນ້ອງຊື່ຫຍັງ? ຕູ້ ຕູ້ບໍ່? ເພັດ. ເພັນ ເພັດ ເພັດ. ໂອ້ ກໍດຽວອັນຕິງຕູ້ຊະດອກ. ຕິງ ເພັງ ຕ້ອຍ ຈ້ອຍ ຕຽງ. ເຈົ້າບໍ່ໄດ້ກ່ຽວເລີຍ ເຈົ້າຫາ ບໍ່ໄດ້ຂ້ອງໝູ່ເລີຍ. ໃຫ້ມັນຂ້ອງນະກວ່າ. ເຫັນວ່າອ້າຍບໍ່ຫຼໍ່ກະ. ພວກເຈົ້າຢູ່ບ້ານນີ້ບໍ່? ແມ່ນ. ເຮືອນຜູ້ໃດ? ເຮືອນເຈົ້າບໍ່? ໂອ້ ເຮືອນເຈົ້າຫຼືເຮືອນແມ່? ເຮືອນແມ່. ເອົາ ນ້ອງຢູ່ນີ້ແຕ່ດົນນະ ບໍ່ໄດ້ໄປທາງອື່ນບໍ່? ໄປ ຫາກໍມາແຕ່ວຽກ. ມາແຕ່ວຽກ. ໄປວຽກຈັກເດືອນຈັກປີ? ຈັກ ບໍ່ຮອດເດືອນຊ້ຳນະ ໄປປາກຊັນ. ໂອ້ ໄປປາກຊັນ. ໂອ້ ໄກເຕີບເດ້ປາກຊັນນະ. ໂອ້ ເຈົ້າເຫັນກຸຫຼາບປາກຊັນບໍ່? ປາກຊັນກັບປາກຊ່ອງໃກ້ໆກັນເດ້ເນາະ. ເຮີ້ຍ ຄົນລະທີບ. ເອີ ແຕ່ມັນຊື່ຄ້າຍກັນຊື່ເນາະ. ປາກຊັນໄປທາງວຽງພຸ້ນ. ແມ່ນ ແມ່ຍັງຮູ້. ແມ່ນບໍ່ແມ່ບໍ່? ແມ່ນ. ແກງບໍ່ເຫັດນີ້. ແກງເຫັດ ແກງນະ ເຈົ້ານະ ເຈົ້າຢາກ ເຈົ້າແກງນະ. ໂອ້ ຢາກກິນສີມືລູກສາວເຈົ້າ ລູກສາວເຈົ້າ ເພາະວ່າ ລູກສາວໄດ້ແກງເດ້. ອັນແລ້ວຍັງວ່າຢາກໃຫ້ຜູ້ສາວນີ້ລະເບີແກງ. ແອມເດ້. ບໍ່ແອມກໍກິນ. ເພິ່ນເວົ້າຫຍັງກໍມື້ກີ້ນີ້? ຈັກແລ້ວ ແຕ່ແອມບໍ່? ບໍ່ແຊບດາ. ບໍ່ແຊບ ບໍ່ແຊບ. ໂອ້ ໃສ່ເກືອແປ້ງນົວຫຼາຍໆ. ອັນວ່າເລື່ອງ ມັນຫາຊິແຊບດອກ ແປ້ງນົວ ມັນຂຶ້ນກັບຄົນ. ຢ່າປະແປ້ງນົວນະ ຖາມອ້າຍໂລດ. ສະໂລແກນຂອງອ້າຍຢູ່ເດ້ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ເຄີຍເຫັນອັນອ້າຍຜ່ານໄປຜ່ານມາຢູ່ບໍ່? ນັ້ນລະ ນ້ອງຕິງ ເຄີຍເຫັນອ້າຍຜ່ານມາຢູ່ບໍ່? ສະແດງວ່າເຄີຍເຫັນອ້າຍພີ້ເນາະ. 2 ປີທີ່ແລ້ວ. ບໍ່ຮູ້ແລ້ວ. ເພິ່ນວ່າບໍ່ຮູ້ ຫິບຫາລະລົງເຮີ້ຍ. ອັນນີ້ນ້ອງຊາຍເພິ່ນນີ້ຄືເຂົາເຈົ້າເຮັດແມ່ນຫຍັງ ເຮັດອັນບັງກະໂພະຫຼິ້ນຢູ່ນີ້. ເອີ ຂ້ອຍມານີ້ ບໍ່ຮູ້ ຢ້ານເຮົາບໍ່ໄດ້ຢູ່ເຮືອນຕິ. ບໍ່ຢູ່ ຈື່ບໍ່ສະອາຍນີ້ ຈື່ບໍ່? ເອີ ຈື່ລາວບໍ່? ຈື່ບໍ່? ຈື່ຈັ່ງໃດ? ທຸຍ ມາແຕ່ສະຫວັນນະເຂດ ບອກເພິ່ນຈື່. ບໍ່ແລ້ວ ເຄີຍເຫັນຕາມໂຊຊຽວຢູ່ບໍ່? ລາງເທື່ອອ້າຍ ລາວ ຜ່ານກ້ອງເຈົ້າ ຜ່ານໂທລະສັບ. ລາວເປັນຄົນເຈົ້າຊູ້ທີ່ສຸດໃນສະຫວັນນະເຂດຫັ້ນນະ ເຈົ້າຮູ້ບໍ່? ລູກບໍ່ຫຼໍ່ ພໍ່ບໍ່ລວຍ. ລູກບໍ່ຫຼໍ່ ອາໄສພໍ່ເປັນໝໍຜີ ອາໄສຕວຍນ້ຳມັນພາຍ. ໄດ້ຢູ່ ມື້ກ່ອນຊິມານີ້ກໍໄປປ້າຍເອົາມາແລ້ວ. ໂອ້ ຈັກປີລະ ນ້ອງຕິງຈັກປີລະລູກ? ຈັກປີລະ? 17 ລະຕິ. 17 ຮອດລະບໍ່? ເບິ່ງໜ້າຕາຄື 15 ນີ້. 2019. 2019. ເອົາ ໄລ່ ໂອ້ຍ 16 ປີ. ຜູ້ນັ້ນໄດ້ຊື່ໄດ້ລະ ຜູ້ນັ້ນນະ. ຊື່ເພັດເພິ່ນວ່າ. ເຈົ້າຄືປິ່ນຂ້າງໃສ່ອ້າຍບັດນີ້ ຄື ປີ້ງປາ ປີ້ງປາ. ຫັນໜ້າມາເວົ້າກັນຊື່ໆດູ. ເອີນາ ລາວອາຍ ລາວອາຍ. ທ່ານວ່າມີຫຍັງແໜ້ນອົກແໜ້ນໃຈກະແກ້ເສື້ອມາຄຸຍກັນ. ໂອ້ ເອົາແນວນັ້ນເລີຍ. ບໍ່ແໜ້ນ ແໜ້ນ ມັນແໜ້ນ. ໂອ້ຍ ຕາຍແລ້ວ. ດຽວໆໆ ບ່າວຈອຍລົງມາຖ່າຍບ້ານນ້ອງຕິ່ງໃຫ້ທ່ານຜູ້ຊົມໄດ້ເບິ່ງກ່ອນ ທ່ານຜູ້ຊົມເນາະ. ນ້ອງເພິ່ນ ສູ້ຊີວິດເດ້ທ່ານຜູ້ຊົມເນາະ ຫາເງິນລ້ຽງຄອບຄົວ ເພາະວ່າພໍ່ເພິ່ນກໍໄດ້ເລີກກັບສາມີ ຕາມທີ່ເຮົາໄດ້ຍິນ ດຽວຈະໄປຖາມຕື່ມອີກເນາະ. ຕອນນີ້ນ້ອງເພິ່ນເປັນເສົາຫຼັກຂອງຄອບຄົວ ໄປທຳງານສວນກ້ວຍ ເດືອນໜຶ່ງໜ້າຈະເປັນປະມານ 8-9 ພັນບາດທ່ານຜູ້ຊົມເນາະ ຖືວ່າໄດ້ສູງເຕີບ ແຕ່ວ່າໃຊ້ແຮງງານໜັກ ກໍໜ້າຈະເປັນສວນກ້ວຍຂອງຄົນຈີນຕາມເບິ່ງເນາະ ສວນກ້ວຍ. ໂອ້ ເຮືອນນ້ອງເພິ່ນກໍເນາະ ນ້ອງເພິ່ນລົງມາດຳນາຊ່ອຍແມ່ ຫຼັງຈາກທີ່ວ່າດຳນາແລ້ວຈະກັບຂຶ້ນໄປເຮັດງານເກົ່າງານເດີມເພິ່ນຄືເກົ່າທີ່ປາກຊັນເນາະ. ຮຽນຢູ່ຫ້ອງໃດລະ? ເຮົາອອກແຕ່ຫ້ອງ ປ.2 ພຸ້ນນະ ອອກແຕ່ ປ.2 ພຸ້ນນະ. ປ້າດ ອອກຫຼາຍປີແລ້ວເນາະ ຄືບໍ່ຮຽນໃຫ້ຈົບ ປ.5 ມ.4 ມ.3 ຫຍັງນີ້? ບໍ່ຢາກຮຽນ ບໍ່ຢາກຮຽນ. ໄປເຮັດງານຢູ່ປາກຊັນ ເຮັດງານນີ້ກໍ ໄປປາກຊັນໄປເຮັດວຽກບໍ່? ເຮັດວຽກ. ວຽກຫຍັງລະ? ສວນກ້ວຍນະ. ໂອ້ ໂອ້ ສຳງານໜັກເດ້ ໃຊ້ແຮງງານຕົວະ ແມ່ນບໍ່? ງານສວນກ້ວຍ ແບບເຮົາຕັດກ້ວຍອັນນັ້ນບໍ່? ບໍ່ ຜູ້ຍິງລະເຂົາໃຫ້ແຕ່ໃສ່ປຸ໋ຍຫຍັງ. ງານສວນງານນັ້ນເນາະ. ໂອ້ ງານໜັກເລີຍເນາະລະເນາະ. ເງິນເດືອນດີຢູ່ບໍ່ນ້ອງ? ອັນ ເຂົາໃຫ້ແຕ່ມື້ 170,000 ເນາະ. 170,000 ເດືອນໜຶ່ງ 5 ລ້ານ 5 ລ້ານປາຍເນາະ. ເດືອນໜຶ່ງ 5 ລ້ານປາຍ ຕົກຢູ່ປະມານ 8-9 ພັນບາດທ່ານຜູ້ຊົມ. ກໍຖືວ່າ ສ່ຳນັ້ນແຫຼະຢູ່ເມືອງລາວ ສ່ຳນັ້ນຖືວ່າສູງແລ້ວຢູ່ເມືອງລາວເຮົາ ສູງແລ້ວ. ນີ້ມາພັກຜ່ອນບໍ່? ມາດຳນາ. ໂອ້ ມາດຳນາອີກ ດຳນາກໍໄປ ແລ້ວນາກໍໄປໃໝ່ອີກເນາະ. ນ້ອງເພັດເດ້ຊະ ແມ່ນບໍ່ ນ້ອງເພັດບໍ່? ແມ່ນ ໄປນຳດຽວນັ້ນແຫຼະ. ໄປນຳກັນບໍ່? ໄປເຮັດງານນຳກັນ. ເຮືອນນ້ອງເພັດຢູ່ໃສຊະ? ເຮືອນນ້ອງເພັດຕັ້ງຢູ່ໃສ? ຢູ່ລຸ່ມພຸ້ນ. ອີຫຍັງເຮີ້ຍ? ບໍ່ບອກ ຍ່າງກໍບໍ່ບອກ. ເຮົາຮູ້ແລ້ວວ່າໂຕຕົກຂີ້ຕົມ. ເຮົາກໍຕົກຂີ້ຕົມ. ສຸກີ້ນີ້ເຮົາແວ່ນລ້າງຢູ່ ເຈົ້າພັດແລ່ນຂຶ້ນເລີຍ. ໂອ້ຍ ຈັກຊິລ້າງ ນ້ຳບັກໃສໆ ນີ້ ຈັກໜ້ອຍໝູ່ກໍເວົ້າວ່າເຮົາ ອ້າຍນັ້ນຂັບມາກ່ອນ ລາວລະລົງລຸ່ມພຸ້ນ ບ່ອນຫ້ວຍເລິກໆ ຫັ້ນນະ. ເຮົາບໍ່ກ້າລົງຄືລາວ. ຂ້ອຍລົງຫັ້ນແຫຼະ ຂ້ອຍກໍທ້າຍຂ້ອຍສະບັດບາດນີ້ ຢູ່ຫັ້ນເລີຍ. ເຮົາຄິດແລ້ວ ໃຕ້ຄະນານີ້ ຄັນຕົກເຮົາຊິໃຫ້ຕົກຟາກພີ້. ໂອ້ ໃຄດອກມັນບອກໄດ້ ຕົກຟາກ. ໂອ້ ເຮົາມັນຊິຕົກ ເຮົາຫັກມາພີ້ເລີຍ ໂຕນຈຸ້ມລົງມາເບິດເລີຍຂາໜຶ່ງ. ຂາຂຶ້ນ ເດັກນ້ອຍຢູ່ໜ້າຫົວຂະໜາດເດັກນ້ອຍ. ບໍ່ ຂາເມືອນີ້ມັນໄຕ່ບໍ່ໄດ້ເຮີ້ຍ ທາງຂຶ້ນມັນແຄບອີ່ຫຼີ. ເຮົາບັດໃຊ້ວິທີທີສາມ ມັນມື່ນເລີຍເດ້. ໄປຄືເຈົ້າ ແຕ່ຂ້ອຍຈູງເອົາ. ຄັນມັນແດດກໍໄປງ່າຍຢູ່ ອັນນີ້ມັນຝົນຕົກແດ່. ສົມມຸດເຮັດທາງກໍຊິເຮັດແນວໃດນີ້ ຄັນມັນຖືກໜ້າເຂົາ. ກໍຍັງວ່າຕ້ອງມີຜູ້ເສຍສະຫຼະ. ນີ້ ອ້າຍວ່າຈັ່ງຊີ້ ມັນທົດແທນ ຄືອ້າຍນີ້ຫາ ໄປມື້ກີ້ນີ້ຫາ ລາວຕົກເນາະ ຖ້າເຈົ້າຊ້ອນທາງຫຼັງນີ້ບໍ່ມີຕົກ ເຊື່ອອ້າຍໂລດ. ໂອ້ຍ ອ້າຍນະບໍ່ ຊິຈອດແລ້ວກໍອອງເຈົ້າຂ້າມກ່ອນ. ອ້າຍຊິຈອດລົດໄວ້ແລ້ວອອງເຈົ້າຂ້າມ ຢ້ານເຈົ້າເຈັບປວດເດ້. ບໍ່ກ້າຖ່າຍຂອງ. ອັນໃດເກາະ? ຄາລົມໜັກຂະໜາດໂຕ. ເອົາແລ້ວ ເວົ້ານັ້ນນີ້ແຫຼະ. ຈີບເອງໝົດເລີຍ. ບໍ່ນາ. ຊິຂອງຂ້າມໜ້າ ເອົາ ຖ່າຍໃຫ້ FC ເບິ່ງບໍ່ ຫຼືຈີບເອງ? ໂອ້ຍ ເວົ້າ ຟີລແບບ FC ຈີບ ຕົວແທນ ຕົວແທນ FC ຊະໄປ. ເອົາຟີລແບບຕົວແທນ ຟີລແບບນັ້ນ. ງູເຫຼືອມຟັກໄຂ່ໂລດເຖິງຫົວ. ໄປນຳກັນບໍ່ ຖ່ວງກັນໝົດ. ໂອ້ຍ ຂ້າກັນເອງ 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 ຕາຍແລ້ວ. ເຈົ້າ ນ້ອງໆ ລອງເດົາເນາະວ່າສາມຄົນນີ້ຜູ້ໃດມີເມຍແລ້ວ ຜູ້ໃດຍັງບໍ່ມີ? ມີເບິດແລ້ວ ເຂົາເບິ່ງແລ້ວ. ເບິ່ງ ເອົ້າ ໄດ້ໆ ມາຊິຫຍອກນ້ອງ. ເຮັດໄດ້ຈັ່ງເວົ້າໃນນັ້ນ. ເອົ້າ ສາມຄົນນີ້ລອງເດົາເບິ່ງນີ້ ຜູ້ໃດມີເມຍແລ້ວນະ? ຮະ? ເບິ່ງດູ ເບິ່ງໜ້າເບິ່ງດູ ເບິ່ງໜ້າ. ມີໝົດແລ້ວ ມີໝົດແລ້ວ. ຄິດຜິດແລ້ວ. ນ້ອງເບິ່ງແນວໃດຈັ່ງຮູ້ວ່າມີເມຍບໍ່ມີ? ເບິ່ງ ເບິ່ງແນວໃດຈັ່ງຮູ້? ເບິ່ງຕາດຽວກໍຮູ້. ໂອ້ ຂະຍິບຕາໜ້ອຍໜຶ່ງກໍຮູ້ແລ້ວ. ຫຼັບຕາໜຶ່ງບໍ່? ເມຍອ້າຍບໍ່ໄດ້ເອົາມານຳ ປະຢູ່ເຮືອນຕິບໍ? ເມຍປະຢູ່ເຮືອນ. ສາມຄົນນີ້ແມ່ນຜູ້ໃດມີເມຍກ່ອນໝູ່ນີ້? ຜູ້ເຖົ້າກ່ອນໝູ່ຫັ້ນແຫຼະ. ເຖົ້າໃຫ້ຖືກເລີຍ. ໃຜແນ່ ອ້າຍຍັງນ້ອຍກວ່າໝູ່. ພາເຮົາເສຍຄົນແລ້ວອັນນັ້ນນີ້. ອັນຕະລາຍ ຕາຍລະ ອັນຕະລາຍລະ. ອັນຕະລາຍ ອັນຕະລາຍລະ. ໂອ້ຍ. ເຈົ້າເຫັນຊະບໍ່ຄລິບອັນອ້າຍຖ່າຍກັບເມຍອ້າຍ? ເຫັນ. ບໍ່ເຫັນ ບໍ່ເຫັນ. ອ້າຍໂພສຮູບຄູ່ກັບເມຍອ້າຍກໍເຫັນ. ໂພສຕະຫຼອດເນາະ. ໂພສຢູ່ໃສ? ອ້າຍໂພສຢູ່ໃສ? ຮະ? ໃນເຟສແຫຼະ. ເອົ້າ ເຟສສ່ວນໂຕຫາ? ບໍ່ດອກ ບໍ່ດອກ ອ້າຍນີ້ບໍ່ເຄີຍຖ່າຍເມຍລົງຈັກເທື່ອ. ສະແດງວ່ານ້ອງເພິ່ນຕິດຕາມເຮົາອີ່ຫຼີ. ເອີ ນ້ອງເພິ່ນຕິດຕາມເຮົາອີ່ຫຼີ. ບໍ່ ນ້ອງລາວຢາກເວົ້າຢູ່ວ່າ ເວົ້າຫຍັງ ເວົ້າໃຫ້ສຸດແມ່. ມັນຄາໃຈ. ເວົ້າໂລດ ເວົ້າໂລດ ເອົາບໍ່ໄດ້. ເຮົາບໍ່ໄປເວົ້າຕໍ່ ແລ້ວນະ. ໂອ້ຍ ຕາຍແລ້ວ ຢອກນ້ອງເພິ່ນຊື່ໆເດີທ່ານຜູ້ຊົມເດີ. ຢອກໆ ຊິຕາຍນຳເດັກນ້ອຍບໍ່? ຊິຕາຍນຳເດັກນ້ອຍ. ຢອກ ຕາຍນຳເດັກນ້ອຍ ຢອກ. ອ້າຍ ບັດເຕີມເງິນນ້ອງໝົດແລ້ວ ຈຳເປັນແລ້ວເນາະ. ມື້ໜ້ານ້ອງບໍ່ໃຫ້ຖ່າຍເດ້ວ່າ. ເອີ ຈົບ. ແນວນັ້ນບໍ? ເພິ່ນເວົ້າ ເທື່ອໜ້ານ້ອງຊິຝຶກເຮັດກິນກ່ອນ. ມາເທື່ອໜ້ານ້ອງຊິເຮັດກິນໃຫ້ກິນ. ແມ່ນບໍ່? ໄດ້ຫຼາຍກໍຕຳບັກຫຸ່ງກໍໄດ້ຫຼາຍ. ເອີ ຕຳບັກຫຸ່ງທອດໄຂ່ກໍໄດ້ແລ້ວເນາະ. ນ້ອງເພັດນີ້ໃຫຍ່ມານີ້ມີແວວງາມເດ້ ນ້ອງເພັດນະ. ຕອນນີ້ບໍ່ງາມບໍ່ເຮີ້ຍ? ຕອນນີ້ກໍງາມ. ຕອນນ້ອຍກໍມີແວວແລ້ວ ມີແວວ. ຍິ້ມເບິ່ງດູຫັ້ນລະ. ນ້ອງເພັດສາວແພງ. ອີສັງມື້ກີ້ນີ້ ລາວເຮັດຫຍັງເຮີ້ຍ? ຮະ? ລາວເຮັດຫຍັງມື້ກີ້ນີ້? ເຮົາບໍ່ທັນໄດ້ແນມ ບໍ່ແນມ. ລາວເຮັດແນວນີ້. ເອົາແລ້ວ ຕາຍແລ້ວ FC ກໍເບິ່ງເຕັມເລີຍເດ້. ມິນິຮາດ. ເອີ ແມ່ນບໍ່? ມິນິຮາດ. ນີ້ໆໆ. ໂອ້ ໃຄແນ່ ຢ່າໄປຍົກທຸກທີເດີນ້ອງເອີຍ FC ຕົກໃຈເດ້. ເຂົາເຈົ້າເຄີຍຫຍອກກັນຕິແມ່ນບໍ່? ແມ່ນ. ໝູ່ກັນ. ໝູ່ດຽວ. ໝູ່ດຽວ. ນ້ອງອັນໝູ່ເຮົາ. ເຂົາວ່າໝູ່ດຽວແລ້ວແມ່ນຄົນຄຳມ່ວນ. ເອີ ໝູ່ດຽວເດ້. ໝູ່ດຽວ. ນ້ອງເຄີຍເຫັນໝາແລ່ນແຂ້ງດຽວບໍ່? ເຄີຍບໍ່? ເຄີຍເຫັນບໍ່ໝາແລ່ນແຂ້ງດຽວ? ບໍ່. ວ້າ ໄທຄຳມ່ວນບໍ່ເຄີຍເຫັນໝາແລ່ນແຂ້ງດຽວ. ໝາແລ່ນແຂ້ງດຽວ. ໝາມັນແລ່ນແຂ້ງດຽວອີ່ຫຼີໃດ໋. ເຮືອນນີ້ຢູ່ຈັກຄົນລະ ຊຸມເຈົ້ານີ້ກັບຄອບຄົວນີ້? ສີ່ຄົນ. ສີ່ຄົນ. ຫ້າທັງອ້າຍແລ້ວ. ເອົາແລ້ວ ອັນນີ້ລະ ຊຸມເຈົ້ານີ້ພາເຮົາ ຜູ້ສຸດແລ້ວ ພາເຮົາເຈົ້າຊູ້. ໂອ້ FC ທີ່ຊິຄິດວ່າເຮົານີ້ເປັນຄົນບໍ່ດີແລ້ວ. ດີໆ. ເຮົາຢືນຍົງໃນສາຍບຸນມາ ມາເປັນແບບນີ້ ມາເສຍຄູ່ເສຍຄົນ. ເຈົ້າຊູ້ແຫຼະ ໄປນຳຈຸ້ມ. ໄປນຳຂຸນແຜນ. ເຈົ້າເປັນເອື້ອຍກົກບໍ່? ແມ່ນ. ໂອ້ ເອື້ອຍກົກ ນັ້ນແຫຼະ ເພິ່ນຍັງເສຍສະຫຼະ ໄປທຳງານຢູ່ບ້ານ ຕ່າງບ້ານຕ່າງເມືອງ ມາລ້ຽງຄອບຄົວ. ໄດ້ເງິນມາຝາກໃຫ້ແມ່ບໍ່? ຝາກແລ້ວ. ຝາກເບິດເລີຍບໍ່ລະ? ຕົວເອງຮັກໃສ່ຈັກພັນຕົວເອງ? ໃຫ້ແມ່ 200,000. ກະຫັ້ນໃສ່ເບິດ. ໃສ່ເບິດ. 5 ລ້ານປາຍ 5 ລ້ານ 7 ບໍ່? 5 ລ້ານປາຍ ແລ້ວປາຍມັນລະໃຫ້ແມ່ ລະຕົ້ນມັນລະໃຫ້ຕົວເອງໃຊ້ເນາະ ຫຼືວ່າໃຫ້ແມ່ໝົດ? ໃຫ້ແມ່ເບິດ. ໂອ້ ປິດເພງນີ້ລະ ປິດເພງນີ້ລະ. ອ້າຍແພ້ໄດ໋ເພງເຈົ້າເປີດນະ ຟັງບໍ່ໄດ້ນ້ຳຕາຕົກປານນັ້ນໂລດ. ມັນຄິດຮອດຄວາມຫຼັງນີ້. ລົງມາໂຮງບານ. ບໍ່ແມ່ນ ຊິບອກເພິ່ນວ່າຕິດລິຂະສິດກໍບໍ່ໄດ້ ເຮົາກໍເວົ້ານີ້ໄປ. ໂອ້ຍ ເອີ. ໂອ້ ເພິ່ນເຊື່ອງປີ້ງປາໄວ້. ອີຫຼ້າ ອີຫຼ້າເພິ່ນກົດໃຈຂະໜາດ ປອກໆໆໆໆ. ເລັບຄືໄວ້ນະ. ຫຼຽວ ມາຫຼຽວ ນີ້. ບັນຍາກາດເຮືອນນ້ອງເພິ່ນກໍເນາະ ເຮືອນນ້ອງເພິ່ນກໍຍັງລຳບາກຢູ່ເດ້ທ່ານຜູ້ຊົມເອີຍ. ເຮືອນນ້ອງຕິ່ງເພິ່ນກໍ ນ້ອງຕິ່ງນີ້ເນາະ. ນີ້ທ່ານຜູ້ຊົມ ດຽວບ່າວຈອຍຈະເປີດເລນກວ້າງໃຫ້ເບິ່ງ. ເຮັດວຽກຢູ່ປາກຊັນໄດ້ຈັກເດືອນແລ້ວລະ? ບໍ່ຮອດເດືອນ. ມາລະ ຄືມາໄວ ຄືມາລະ. ເຮືອນນ້ອງເພິ່ນເດີທ່ານຜູ້ຊົມ. ຝົນຕົກເລີຍບໍ່ໄດ້ເຮັດວຽກ ກໍເລີຍມາຢູ່ພຸ້ນ ຝົນຕົກ. ແມ່ເພິ່ນເຮັດຫຍັງຢູ່ທາງຫຼັງ? ສະບາຍດີເດີແມ່ເດີ. ສະບາຍດີ. ພໍ່ໄປໃສຊະພໍ່ນະ? ຢູ່ບ້ານເຂົາພຸ້ນແຫຼະ. ບ້ານໃດ? ບ້ານພາກພຸ້ນ. ໂອ້ ສະແດງວ່າຊຸມເຈົ້າຢູ່ພາກພຸ້ນກໍມີບ້ານ. ແມ່ນ. ມີເຮືອນຢູ່ພຸ້ນບໍ່? ບໍ່ມີເຮືອນ ມີແຕ່ເຮືອນຜົວທາງພຸ້ນ. ເຮືອນຜົວທາງພຸ້ນເນາະ. ເຈົ້ານະຢູ່ທາງພີ້ ບ້ານເຈົ້ານະ? ເຮົາລະເຮືອນເຮົາຢູ່ນີ້. ໂອ້. ແລ້ວແລ້ວ. ນີ້ນ້ອງ ນີ້ລູກຫຼ້າບໍ່ຜູ້ນີ້? ນີ້ລູກຫຼ້າ. ອັນນີ້ກໍແມ່ນເນາະ. ອັນນີ້ຫຼານ. ໂອ້ ໄປຫຍັງຕະຫຼາດໂອ້? ໄປຊື້ປຸຍໃສ່ນາໃສ່ນາ. ດຳ. ບໍ່ ເຮົາຂາຍແລ້ວ. ຂາຍແລ້ວ. ບໍ່ແມ່ນມື້ນີ້ເດີ ມື້ອື່ນ ມື້ອື່ນກໍໄດ້. ເຮັດໃຫ້ແນ່ມື້ນີ້ນະ. ມື້ນີ້ມີນ້ຳແລ້ວ. ຫຳນ້ອຍ ຫຳນ້ອຍຫຼິ້ນລົດເນາະ ຈັ່ງວ່າສຽງວິວວິວວິວຢູ່. ບໍ່ ນັ້ນບໍ່ລະ ໄດ້ຍິນຂ່າວວ່າພໍ່ບໍ່ໄດ້ຢູ່ບໍ່? ພໍ່ບໍ່ໄດ້ຢູ່ນຳແມ່. ແມ່ນ. ໄປ ເປັນຫຍັງເກາະ? ແບບລາວຢູ່ເຮືອນລາວກໍບໍ່ໄດ້ເຮັດຫຍັງນະ ມີແຕ່ໃສ່ແຕ່ເຮົາ. ໂອ້ ບໍ່ເຮັດບໍ່ສ້າງວ່າຊັ້ນຊະ. ແມ່ນ. ແລ້ວກໍ ໄປກັນບໍ່ລອດຫັ້ນແຫຼະ. ແມ່ເຮົາໄປສົ່ງ ຢູ່ໃຜຢູ່ມັນ. ດົນແລ້ວບໍ່? ແຕ່ປີກາຍພຸ້ນ. ໝາຍເຖິງວ່າພໍ່ເພິ່ນກັບແມ່ເພິ່ນໄດ້ເລີກລາກັນແລ້ວເນາະ. ຕ່າງຄົນຕ່າງໃຊ້ຊີວິດຂອງໃຜຂອງລາວ. ທີນີ້ບໍ່ມີພໍ່ ເສົາຫຼັກກໍເປັນຕົກມາທີ່ນ້ອງຕິ່ງເນາະ. ແມ່ນ. ໄປເຮັດງານຢູ່ປາກຊັນ ຢູ່ສວນກ້ວຍເພິ່ນວ່າ. ບໍ່ແມ່ນເຮັດງານນຳຄົນຈີນບໍ່? ສວນກ້ວຍນີ້ ເຮັດນຳຄົນຈີນນະ. ແນ່ວ່າແລ້ວ. ງານນີ້ຖືວ່າໜັກເຕີບແລ້ວເນາະ. ແມ່ນ. ເອີ ແບກກ້ວຍແຫຼະ. ແບກພ້ອມເນາະ. ແບກກ້ວຍພ້ອມແຫຼະ ລົງອັນນັ້ນນັ້ນແຫຼະ ລົງພູນັ້ນແຫຼະ. ໂອ້ ເຂົາມາທຸກເຮັດນຳກ້ວຍ. ທຸກເດ້ ລຳບາກເດ້ ແມ່ນຄວາມແມ່ເວົ້າ ງານໜັກເດ້. ລຳບາກເທົ່າໃດເຮັດນຳກ້ວຍນະ ບໍ່ແມ່ນເວົ້າດອກ. ງານໜັກບໍ່ລະ? ເອີ ຢູ່ສວນກ້ວຍໜັກບໍ່ ເຮັດວຽກ? ແມ່ນ. ເຮັດຫຍັງແດ່ຫາໜ້າທີ່? ບາງທີກະໃສ່ປຸ໋ຍ ບາງທີກະຂຸດອັນແບບ ຄັນມັນມີອັນລູກມັນຫຼາຍກະຂຸດອອກ. ຂຸດໜໍ່ມັນອອກ. ແມ່ນ. ຂຸດໜໍ່ມັນອອກ ມັນ ແມ່ນ ເຂົາເຈົ້າໃຫ້ຖິ້ມ. ໃສ່ປຸ໋ຍ ແລ້ວກໍຂຸດໜໍ່ກ້ວຍອອກເນາະ. ກະຢູ່ຕິດສານເຄມີພ້ອມເດ້. ແມ່ນ. ໂອ້ ອັນຕະລາຍເດ້. ອັນຕະລາຍເນາະ ເຮັດງານສວນກ້ວຍ. ກິນນ້ຳກໍກິນນ້ຳບໍ່ສະອາດອີກ. ເອົາ ບໍ່ແມ່ນ ເພິ່ນບໍ່ໄດ້ຊື້ນ້ຳໃຫ້ບໍ່? ນ້ຳກິນ ນ້ຳອະນາໄມນີ້ ເຮົາໄປກິນນ້ຳ ເຮັດເອງ ຫາເອງ. ເຮົາມີລົດອອກໄປຊື້. ໂອ້ ເຈົ້ານີ້ໄປຢູ່ໃນສວນແບບເປັນໄຮ່ເລີຍເນາະ. ກິນຢູ່ເດ້ຊະ ອາຫານການກິນເດ້ຊະ ເຮັດກິນເອງ. ແມ່ນ ເຮັດກິນເອງ ແຕ່ ບາງເທື່ອກໍໄປຫາໜໍ່ໄມ້ ບາງເທື່ອກໍເຂົາມາຂາຍໃຫ້ກິນ. ກໍສ່ວນຫຼາຍລະຊື້ເອົາ ເພາະວ່າບໍ່ມີເວລາໄປຫາໜໍ່ໄມ້ເດ້ ມາແຕ່ວຽກ. ໂອ້ ໄປຫານີ້ ໄປຫາໜໍ່ໄມ້ ຫາກິນຕາມປ່າຫັ້ນແຫຼະເນາະ. ໂອ້ ນ້ຳງຽບຫັ້ນແຫຼະ. ບັດນີ້ນ້ຳກິນນະ ໄປເອົາຕາມບໍ່ຕາມຫ້ວຍຫັ້ນບໍ່? ມັນເປັນນ້ຳປະປາ ແຕ່ວ່າອັນໃດອາບແດ່ ອັນໃດນ້ຳໃຊ້ແດ່ ແຕ່ວ່າບໍ່ຄັກແຫຼະ ແຕ່ວ່າອົດເອົາ. ໂອ້ ແຕ່ແມ່ນບໍ່ຄັກ ແມ່ນຄວາມນ້ອງວ່າ ແຕ່ຈຳເປັນເນາະ. ເຮົາໃນຖານະລູກຈ້າງເດ້ ແຕ່ວ່າແຕ່ອົດຫັ້ນແຫຼະ. ໂອ້ ແຕ່ຢູ່ຫຼາຍປີຫຼາຍກໍບໍ່ດີເດ້ເນາະ ສຸຂະພາບເຮົາແຫຼະ. ກ່ອນເຈົ້າຊິໄດ້ເງິນເຮັດນັ້ນເຮັດນີ້ ສຸຂະພາບເຈົ້າແຫຼະຊິໄປກ່ອນ. ແຕ່ບໍ່ມີທາງເລືອກເນາະ. ຫາເຮັດງານອື່ນເດ້ສະ ງານອື່ນແຖວ ງານອື່ນກໍໄປ. ງານໃນເມືອງ ຕົວເມືອງ ງານໃນຕົວເມືອງ ງານນີ້ນະ. ແຕ່ກີ້ເຮົາຢູ່ວຽງ ແຕ່ວ່າມາລະ. ໂອ້ ພໍດີລົງປາກຊັນ ຫຼາຍຄົນໄປເດ້ ມ່ວນ ໄທບ້ານເຮົາໄປຫຼາຍຄົນ. ໂອ້ຍ ປາກຊັນນີ້ເນາະ ໄທບ້ານໄປຫຼາຍຄົນ ເພິ່ນພໍມີໝູ່ມີຄູ່ ບໍ່ໄດ້ງຽບເຫງົາເພິ່ນວ່າ. ໄປຫາເງິນມານີ້ ຄິດວ່າຊິມາເຮັດຫຍັງໄດ້ເງິນມານີ້? ມາເຮັດນາ. ມາຈ້າງເຂົາບໍ່ ຫຼືວ່າໃດ ຫຼືວ່າ ແມ່ນ ຈ້າງເຂົາ. ຫຼືວ່າໄປຊື້ນ້ຳມັນມາໄຖລົດ ໃສ່ນ້ຳມັນລົດໄຖ? ອັນໄຖກໍຈ້າງເຂົາແຫຼະ ຈຸເຮົາບໍ່ມີລົດໄຖ. ບໍ່ມີລົດໄຖເນາະ ໄດ້ຈ້າງເຂົາ. ແມ່ນຫຍັງກໍບໍ່ມີແຫຼະ ຢູ່ເຮືອນນີ້ແຫຼະ. ອໍ ພໍໄດ້ເງິນຊື້ເຜັດເປັນນົວເກືອກິນ ກໍພໍແຫຼະສ່ຳນັ້ນ. ຮັບຈ້າງມາແຫຼະ ເປົ້າໝາຍແຫຼະແມ່ນໄປຈ້າງເຂົາມາດຳນາຊອຍບໍ່? ວັນເທົ່າໃດແຖວນີ້? ແຖວນີ້ວັນລະ 150,000 200,000 ພຸ້ນແຫຼະ. ໂອ້ ຄັນເຮົາດຳເອງເຮົາເດຊະ? ດຳເອງເຮົາກໍໄດ້. ມັນດົນໂພດບໍ່ ຫຼືວ່າ? ດົນ ແບບຢາກໃຫ້ມັນແລ້ວໄວ ຈ້າງເອົາດຽວນີ້ຊະ ເນາະ ແລ້ວເຮົາຊິໄດ້ມີເວລາໄປເຮັດງານຕໍ່. ແມ່ນ. ອໍ ແນວນັ້ນເນາະ. ເຮົາຈ້າງປີໜຶ່ງນີ້ຈັກລ້ານນາເຈົ້າ? ບໍ່ຮອດລ້ານນາ. ບໍ່ຮອດລ້ານເນາະ ສະແດງວ່ານາບໍ່ກວ້າງປານໃດ. ນາຫ້າຈອກໜຶ່ງ. ໂອ້ ປີໜຶ່ງໄດ້ຈັກກະສອບສ່ຳລະ? ປະມານ 10 ນີ້ແຫຼະ. ໂອ້ຍ ບໍ່ໄດ້ໃສ່ປຸ໋ຍເດ້. ກໍໃສ່ປຸ໋ຍກໍໄດ້ຢູ່ປະມານ 10 ປາຍ ຫຼື 20 ກໍສະແດງວ່ານາໜ້ອຍອີ່ຫຼີເນາະແມ່ເນາະ. ນາມູນບໍ່? ນາມູນ. ແມ່ນ ນາແຕ່ແມ່ເຮົາພຸ້ນ. ໂອ້ ນາຫ້າກະຈອກເພິ່ນວ່າ ເຂົາວ່າເຮົາ ບໍ່ຈ່ອຍວ່ານາຫ້າຕາຊັ້ນໄປ ຫ້າໄຮ່ ບໍ່ແມ່ນໄຮ່ເດ້ ໄຮ່ນີ້ນະ. ຫ້າຈອກສ່ຳເຮືອນນີ້ແຫຼະ. ໂດຍ ພໍດີພໍຈະໄດ້ເຂົ້າ 10 ສອບ 10 ປາຍ. ໂອ້ ໂດຍ. ຜົວຢູ່ນຳແລ້ວບໍ່ກຸ້ມກິນ ເພາະວ່າກິນ ສະແດງວ່າ ເລີຍສົ່ງໜີ. ສະແດງວ່າຜົວບໍ່ຢູ່ນີ້ດີເນາະ. ຄົນຫຼາຍກໍກິນບໍ່ພໍເນາະ ຕ້ອງຫາໃຫ້ໄດ້ຫຼາຍກວ່າເກົ່າ. ເອົ້າ ທ່ານຜູ້ຊົມ ເລື່ອງລາວຂອງນ້ອງຕິ່ງເພິ່ນ ພໍໄດ້ຮູ້ຈັກເປັນຄ່າວໆເນາະ. ນ້ອງເພິ່ນສູ້ຊີວິດນັ້ນແຫຼະ. ເບື້ອງຕົ້ນກໍຊຸມເຮົາກໍອອກຮາໆແດ່ ພາກັນຫຍອກກັນເນາະ ພໍມາຮູ້ຈັກເລື່ອງລາວຂອງເພິ່ນແລ້ວກໍ ໂອ້ ອົດສົງສານບໍ່ໄດ້ເນາະ ບ່າວຈອຍກໍ ທີ່ຈິງກໍຢາກຫຍອກນ້ອງເພິ່ນນັ້ນແຫຼະ ເພື່ອສ້າງຄວາມເຮຮາ ສ້າງມິດໄມຕີວ່າຊັ້ນຊະ. ບໍ່ໃຫ້ນ້ອງເພິ່ນຕື່ນກ້ອງຫັ້ນ ທາງຊຸມບ່າວຈອຍນີ້ກໍພະຍາຍາມເອັນເຕີເທນວ່າຊັ້ນຊະເນາະ. ພໍມາຮູ້ຈັກເລື່ອງລາວເລິກເຂົ້າເລິກເຂົ້າແລ້ວກໍເກີດຄວາມໜ້າສົງສານຊີວິດເພິ່ນໄດ໋ທ່ານຜູ້ຊົມເນາະ. ນ້ອງຕິ່ງນີ້ສູ້ຊີວິດ ເປັນເສົາຫຼັກຂອງຄອບຄົວເນາະ. ໂອເຄທ່ານຜູ້ຊົມເນາະ ຄລິບວິດີໂອນີ້ເຮົາຈະຂໍຈົບໄວ້ສ່ຳນີ້ກ່ອນ. ມີໂອກາດມື້ໜ້າກໍຊິລົງມາຢ້ຽມຢາມນ້ອງເພິ່ນອີກ ຈາກແຂວງສະຫວັນນະເຂດ ເມືອງເຊໂປນ ມາຫາເມືອງຍົມມະລາດນີ້ປະມານ 300 ກິໂລເດີທ່ານຜູ້ຊົມເດີ. ມີ FC ເພິ່ນຖາມວ່າ ບ້ານນ້ອງພອຍກັບບ້ານບ່າວຈອຍນີ້ໄກກັນສ່ຳໃດນີ້ ປະມານ 300 ກິໂລເດີ ປະມານ 300 ກິໂລ ບໍ່ໄດ້ໃກ້ກັນເດ້ທ່ານຜູ້ຊົມ. ມີໂອກາດມາຄັ້ງໜຶ່ງນີ້ແຫຼະ ດົນໆມື້ລະຈະໄດ້ກັບມາຫາຊຸມນ້ອງເພິ່ນອີກ. ເດືອນລະທີປີລະຄັ້ງ. ເດືອນລະທີປີລະຄັ້ງ. ເອົາລະ ບ່າວຈອຍຂໍຈົບຄລິບໄວ້ສ່ຳນີ້ກ່ອນ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ສະບາຍດີ. ເອົາລະ ສະບາຍດີ FC ແດ່. ບາຍບາຍ.